ໂຕຊື່ຫຍັງ? ເຮົາຊື່ເຕ້. ເຈົ້າຊື່ເຕ້. ເຈົ້າຊື່ຫຍັງ? ອໍ ສາວນ້ຳເຫາະ? ໂອ້ ສະບາຍດີສະໜັ່ນ. ເປັນໂອກາດດີເນາະ ເຊິ່ງອາຈານກໍຖືກມອບໝາຍໃຫ້ມາເປັນຄູປະຈຳຫ້ອງຂອງພວກນ້ອງ ແລະ ອາຈານກໍສອນວິຊາຫຍັງຮູ້ບໍ່? ບໍ່. ອາຈານກໍຍັງສອນວິຊາກຳມະພັນວິທະຍາຂອງຫ້ອງຂອງນ້ອງນີ້ເນາະ. ຈຸດປະສົງຂອງອາຈານໃນມື້ນີ້ກໍຄືຈະມາເລືອກຕັ້ງຄະນະຫ້ອງ. ພວກນ້ອງຈະເອົາໃຜເປັນຄະນະຫ້ອງ? ເຮົາຄຳເຜີຍ. ຜູ້ໃດຊື່ທ້າວຄຳເຜີຍ? ທ້າວຄຳເຜີຍ. ຜູ້ທີສອງເດ? ເຮົາຄຳມີ. ຜູ້ທີສາມເອົາໃຜ? ນາງເກາະແກ້ວ. ອໍ ເອກະພາບກັນບໍ່? ເອກະພາບ. ຄັນເອກະພາບແລ້ວ ຄະນະຫ້ອງເຮົາຈະມີສາມຄົນເນາະ ມີທ້າວຄຳເຜີຍ, ທ້າວບຸນມີ ແລ້ວກໍນາງບົວແກ້ວ. ສະນັ້ນ ຊົ່ວໂມງນີ້ເນາະ ເຮົາຍັງບໍ່ທັນຮຽນເທື່ອ ຈັ່ງໃດກໍໃຫ້ພວກນ້ອງໄປຕິດຕາມຕາຕະລາງຮຽນທີ່ທາງໂຮງຮຽນເພິ່ນຕິດໄວ້ຢູ່ກະດານຂາວເນາະ ແລ້ວຊົ່ວໂມງໜ້າເຮົາຈຶ່ງຄ່ອຍຂຶ້ນມາຮຽນວິຊາກຳມະພັນວິທະຍາເນາະ. ຄັນຊັ້ນຊົ່ວໂມງນີ້ເອົາສ່ຳນີ້ກ່ອນເນາະ. ໂດຍ. ຂໍເຊີນພວກນ້ອງພັກຜ່ອນ. ອ້າວ ກີ້ ເພິ່ນນັ່ງຫຍັງຢູ່ນີ້ ບໍ່ກັບວ່າຊວນໄປ ກັບ ກັບ. ຖ້າກູແດ່. ແຊັດເອົາຜູ້ສາວເທົ່ານັ້ນເນາະ. ເອີຍ ຄື ເຈມ ລູກ ໄວແດ່ ມັນຊິບໍ່ທັນໂຮງຮຽນຫັ້ນນາ. ພໍ່ ລູກໄປໂຮງຮຽນກັນເດີ. ຕັ້ງໃຈຮຽນເດີລູກເດີ. ໂດຍ. ໄວໆແດ່ຕິລູກ ເອື້ອຍຖ້າຢູ່ຫັ້ນ. ໂດຍ ໂດຍ. ຈັກຊິແຕ່ງໄປໃສ ແຕ່ງໄປກໍສ່ຳນັ້ນແຫຼະ. ແຕ່ງໄປໃສ່ຜູ້ສາວ ແຕ່ວ່າໃຜຊິຄືເປັນຜູ້ນາງຜູ້ຍິງ ຈັກແຕ່ງໂຕ. ໄປໆ ແມ່ ໄປໂຮງຮຽນກັນເດີ. ໄປໂຮງຮຽນກັນເດີ. ເບິ່ງລົດເບິ່ງລາງເດີ. ເຮີ້ຍ ເຈມ ມຶງວ່າອີນາງງາມບໍ່? ກູກໍວ່າງາມແຫຼະ ມຶງກໍຊ່າງຖາມ ຊິເຫັນມຶງມັກມັນນະ. ກູກໍແອບມັກມັນດົນແລ້ວ ແຕ່ກູບໍ່ກ້າບອກ. ສົມພໍກູເບິ່ງທ່າທາງຊິເຂີນໆອາຍໆຂອງມັນນະ. ໂອ້ຍ ມື້ນີ້ໝູ່ນາງບໍ່ມາເລີຍ. ໂອ້ ແມ່ນຫວາ? ຊັ້ນກໍເຂົ້າທາງກູເລີຍຊັ້ນ. ຈິບນ້ຳ. ເອົາ ນ້ຳ ມື້ນີ້ໝູ່ເພິ່ນບໍ່ມາໂຮງຮຽນເຫາະ? ແມ່ນແຫຼະ ລາວບໍ່ສະບາຍ. ມີຫຍັງກັບລາວບໍ່? ບໍ່ມີຫຍັງດອກ ຊິມາຂໍນັ່ງນຳຊື່ໆ. ນັ່ງໄດ້ ນັ່ງ. ຂອບໃຈ. ແຕ່ເຂົາໄດ້ມານັ່ງນີ້ທຸກມື້ຄືຊິດີເນາະ ເຂົາຄືຊິມີກຳລັງໃຈຮຽນ. ເວົ້າໄປນະ ຍັງບໍ່ນີ້. ໃຫ້ຄິດໜ້ອຍໜຶ່ງ ໃຫ້ຄິດແດ່. ຄິດຫຼາຍກໍບໍ່ໄດ້. ສະບາຍດີອາຈານ. ສະບາຍດີສະໜັ່ນລົງ. ຂອບໃຈອາຈານ. ເປັນຈັ່ງໃດ ມື້ນີ້ມາຄົບ ກຳມະພັນວິທະຍາເນາະ. ບົດທີເທົ່າໃດ? ບົດທີ 5. ຫົວຂໍ້ວ່າແນວໃດ? ລັກສະນະເພດ, ການກຳນົດເພດ ແລະ ການສືບເຊື້ອເພດ. ໂຄຣໂມໂຊມເພດ. ລັກສະນະເພດ. ການກຳນົດເພດ ແລະ ຫຍັງ? ການສືບເຊື້ອທາງໂຄຣໂມໂຊມເພດ ແລະ ການສືບເຊື້ອນຳໂຄຣໂມໂຊມເພດ. ສະນັ້ນ ມື້ນີ້ເຮົາມາເຂົ້າລະແມງໜຶ່ງເລີຍເນາະ ການກຳນົດລັກສະນະເພດ. ໂດຍ. ສະນັ້ນໃຫ້ພວກນ້ອງຄົ້ນຄວ້າບົດຮຽນເນາະ ແລະ ອາຈານຈະຕັ້ງຄຳຖາມໃຫ້ ແລ້ວພາກັນຕອບ. ໂດຍ. ອາຈານຈະຖາມຢູ່ສອງຂໍ້ເນາະ. ຂໍ້ທີໜຶ່ງແມ່ນ ລັກສະນະເພດໝາຍເຖິງຫຍັງ? ຂໍ້ທີສອງ ຈົ່ງບອກຄວາມແຕກຕ່າງຂອງລັກສະນະເພດລະຫວ່າງເພດຍິງ ແລະ ເພດຊາຍ ມັນມີແນວໃດເນາະ? ໂດຍ. ຄັນຊັ້ນໃຜແດ່ລຸກຕອບອາຈານເລີຍເນາະ. ອາຈານນຳຂໍຕອບ. ລັກສະນະເພດແມ່ນບັນດາລັກສະນະ ແລະ ຈຸດພິເສດທາງກາຍະວິພາກ ແລະ ສະລີລະວິທະຍາ ທັງພາຍນອກ ແລະ ພາຍໃນຂອງຮ່າງກາຍຂອງສິ່ງທີ່ມີຊີວິດສະແດງອອກເພື່ອຮັບປະກັນໃຫ້ແກ່ການຂະຫຍາຍພັນ ແລະ ສືບສາຍໂດຍເພດໄປຫາແຕ່ລະລັກສະນະຂອງສິ່ງມີຊີວິດ. ໝົດແລ້ວອາຈານ. ແລ້ວຂໍ້ສອງເດ ໃຜຊິຕອບ? ຮຽນອາຈານຂໍຕອບ. ລັກສະນະຄວາມແຕກຕ່າງຂອງເພດຊາຍ ແລະ ເພດຍິງ. ຍົກຕົວຢ່າງເນາະ ເພດຊາຍມີໜວດເຂົາ ແລະ ສຽງໃຫຍ່ກວ່າຜູ້ຍິງ. ມີກະດູກແຂນໜັກກວ່າກະດູກແຂນຂອງຜູ້ຍິງ. ສຳລັບຜູ້ຍິງມີປະຈຳເດືອນ, ມີນົມຂະຫຍາຍຕົວຫຼາຍກວ່າຜູ້ຊາຍ. ຜູ້ຍິງມີກະດູກສ້າມໃຫຍ່ກວ່າກະດູກສ້າມຂອງເພດຊາຍ. ເບິດແລ້ວອາຈານ. ຕົບມືຊົມເຊີຍໝູ່ແດ່. ສະນັ້ນ ອາຈານຈະມາສະຫຼຸບບົດຮຽນຄືນເລີຍເນາະ. ຂໍ້ທີໜຶ່ງ ລັກສະນະເພດແມ່ນລັກສະນະ ແລະ ຈຸດພິເສດທາງດ້ານກາຍະວິພາກ ແລະ ສະລີລະວິທະຍາເນາະ ທັງພາຍໃນ ແລະ ພາຍນອກຂອງຮ່າງກາຍຂອງສິ່ງທີ່ມີຊີວິດ. ສະແດງອອກຢູ່ບ່ອນໃດ? ສະແດງອອກຢູ່ບ່ອນວ່າ ເພື່ອຮັບປະກັນໃຫ້ແກ່ການຂະຫຍາຍພັນ ແລະ ສືບສາຍພັນດ້ວຍເພດເນາະ ແຕ່ລະລຸ້ນຂອງສິ່ງທີ່ມີຊີວິດ. ຂໍ້ທີສອງ ລັກສະນະເພດເນາະ ຍິງ ແລະ ຊາຍແນ່ນອນເນາະ ຈະຕ້ອງມີຄວາມແຕກຕ່າງກັນ ເຊັ່ນວ່າ ເພດຍິງເນາະ ຈະມີປະຈຳເດືອນ ແລ້ວກໍຈະມີໜ້າອົກຂະຫຍາຍຕົວໃຫຍ່ກວ່າ ຫຼືວ່າຫຼາຍກວ່າຜູ້ຊາຍເນາະ. ເຊິ່ງວ່າຜູ້ຍິງຈະມີກະດູກສ້າມໃຫຍ່ກວ່າກະດູກສ້າມຂອງເພດຊາຍ ແລະ ເພດຊາຍເນາະ ແມ່ນຈະມີຫຍັງ? ມີໜວດເນາະ ມີໜວດ ມີເຂົາ ມີສຽງໃຫຍ່ ຫຼືວ່າສຽງທຸ່ມເນາະ ຫຼາຍກວ່າຜູ້ຍິງ ແລະ ກະດູກແຂນຂອງເພດຊາຍເນາະ ກໍຈະໜັກກວ່າກະດູກແຂນຂອງເພດຍິງເນາະ. ເຂົ້າໃຈບໍ່? ເຂົ້າໃຈ. ສະນັ້ນ ບົດຮຽນຂອງພວກເຮົາຈົບໄວ້ເທົ່ານີ້ກ່ອນເນາະ. ເຊີນພວກນ້ອງພັກຜ່ອນເດີ ຕອນນີ້. ຂອບໃຈ. ນຳເມືອຮອດເຮືອນ ເຂົາຊິໂທຫາເດີ. ເອີ ໂທຫາໃຫ້ເດີ. ໂດຍ ເຂົາຊິໂທຫາ ຖ້າຮັບສາຍໄດ້ ໂດຍ ບໍ່ຮັບສາຍ. ໂດຍ ຊິຮັບ ຈັກສາຍກໍຊິຮັບ. ໄປ ໄປ ໄປ. ພອນ ຊອກກິນເຂົ້າກິນນ້ຳ ແຕ່ງເຄື່ອງໄປໂຮງຮຽນແມ່ລູກ ມັນສວຍແລ້ວໄດ໋ນີ້ນະ ຊິໄປໂຮງຮຽນສວຍ ນ້ອງນັ່ງຖ້າຢູ່ນີ້. ໂດຍ ໂດຍແມ່. ນ້ອງນາໄປໂຮງຮຽນໄປ ສວຍແລ້ວນີ້ນະ. ພໍ່ບອກແລ້ວບໍ່ຕ້ອງຂາຍເຄື່ອງອອນລາຍຫັ້ນ ຢາກໄດ້ຫຍັງບອກພໍ່ບອກແມ່ກໍໄດ້ນີ້ ພໍ່ແມ່ຊິຊື້ໃຫ້. ໂອ້ຍ ພໍ່ກໍໄດ້ ຂອງລູກມັກພໍ່ເອີຍ ຂາຍກໍໄດ້ເງິນບັກດີ ປະຢັດເງິນພໍ່ແມ່ອີກ ໃຫ້ລູກຂາຍຊະເຖີ ໄປໂຮງຮຽນກ່ອນເດີ. ໄປ ໄປໂຮງຮຽນນະ ໄປດີກວ່າ. ຂັບລົດຫັ້ນລະວັງ ລະວັງເດີ. ໂດຍ ໂດຍ. ຄ່ອຍຂີ່ແດ່ ມັນແຮ່ງເກີດອຸບັດຕິເຫດຫຼາຍຊ່ວງນີ້. ເອົາມາສາມຕິ ເປັນໄງ ໄດ້ ໄດ້ຕິ. ຕາຍຄອນ ມັນເກັບກົດມາແຕ່ໃສ ມາແຕ່ງນອກແຕ່ງໜ້າຢູ່ນີ້. ອຸ້ຍ ແຕ່ງຮຽນພໍ່ແມ່ກໍດ່າຕົວເອງກໍໄດ້ ຂະໜາດຢູ່ເຮືອນນະ ຊື້ເຄື່ອງໃຫ້ຜູ້ໃດໄປຕະຫຼາດກໍຊື້ແຕ່ເຄື່ອງຜູ້ຊາຍ ຜູ້ບໍ່ມັກ. ໂອ້ຍ ມຶງກໍຢ່າຊິເວົ້າໃຫ້ມັນຫຼາຍ ເພື່ອນກໍເກັບກົດພໍແຮງ. ຕາຍ ກະແນວມັນເປັນຜູ້ຊາຍເນາະ. ກະແນວວ່າກູມັກເນາະ ມັກແຕ່ງແບບຊີ້ ເປັນຜູ້ຊາຍ ກູຮ່າງເປັນຜູ້ຊາຍ ໃຈເປັນຜູ້ຍິງ ເວົ້ານຳຕົວ. ຄອນ. ໂດຍແມ່. ມານີ້ກ່ອນ ແມ່ມີແນວຊິຖາມລູກ. ຄອນ ແມ່ໄດ້ຍິນໝູ່ລູກເວົ້າວ່າ ເວລາລູກໄປໂຮງຮຽນຫັ້ນນະ ລູກແຕ່ງໂຕເປັນຜູ້ຍິງຊີ້ຫວາຄອນ? ໂອ້ຍແມ່ ລູກບໍ່ໄດ້ແຕ່ງ ລູກເປັນຜູ້ຊາຍ ລູກຊິແຕ່ງເປັນຜູ້ຍິງໄດ້ຈັ່ງໃດ? ອີແມ່ໄດ້ຍິນຈາກຜູ້ໃດເວົ້າ? ໃຜເວົ້າບໍ່ສຳຄັນ ແມ່ໄດ້ຍິນມາແບບນີ້. ແລ້ວລູກຮູ້ບໍ່ ຖ້າວ່າຄົນອື່ນເຂົາເຈົ້າຮູ້ຫັ້ນນະ ຄອບຄົວເຮົາແລະພໍ່ແມ່ນີ້ນະ ຊິເອົາໜ້າຕາໄປໄວ້ໃສ? ຊິອັບອາຍຫຼາຍປານໃດລູກ? ແມ່ມັນເອີຍ ຂ້ອຍເວົ້າຂ້ອຍວ່ານຳລູກແດ່. ເຈົ້າເບິ່ງຜູ້ນີ້ ຂ້ອຍເວົ້າຂ້ອຍວ່ານຳມັນນີ້ ເຈົ້າເບິ່ງມັນດູ ມັນຄືບ້ານຄືເມືອງເຂົາບໍ່? ມັນເຮັດໂຕ ມັນທຳໂຕດຽວນີ້. ແມ່ນຄວາມແມ່ເວົ້າອີ່ຫຼີບໍ່ຄອນ? ໂດຍພໍ່ແມ່ ລູກຢາກເປັນຜູ້ຍິງ. ພໍ່ແມ່ເຄີຍຮູ້ບໍ່ວ່າລູກມັກຫຍັງ ໄດ້ຫຍັງທຸກມື້ນີ້ນະ? ພໍ່ແມ່ນະ ເອົາແຕ່ຊື້ເຄື່ອງມາຍຸມາຍະໃຫ້ລູກ ລູກຢາກໄດ້ເຄື່ອງຜູ້ຍິງ ລູກຢາກເປັນຜູ້ຍິງ. ເຈົ້າເບິ່ງດູລູກເຈົ້າຫັ້ນ ເປັນຫຍັງມັນຄືເປັນຄົນແບບນີ້? ລ້ຽງມັນດີປານໃດ ມັນເປັນຄົນແບບນີ້? ລູກເຈົ້າຫັ້ນໄປເບິ່ງເອົາມັນເລີຍ ໄປສັ່ງສອນເອົາມັນ. ເຮົາຢູ່ປະຕູໄຊ. ໂດຍ ໂດຍ ດຽວຂ້ອຍໄປ. ສາວ ເຈົ້າບັງກ້ອງຂ້ອຍຢູ່. ເອົ້າ ຂໍໂທດ ເຂົາບໍ່ຮູ້. ເວີຍສາວ ເຈົ້າບໍ່ແມ່ນຊື່ໂພດຫວາ? ເອົ້າ ບໍ່ຮູ້ຈັກຊື່ຂ້ອຍ. ເອົ້າ ຂ້ອຍກັບເຈົ້າກໍເປັນເພື່ອນເຟສກັນຢູ່. ເອົ້າ ແມ່ນຫວາ? ສົມພໍຄຸ້ນໆ ຂ້ອຍບໍ່ຈື່. ອຸ້ຍ ເຫັນຕົວຈິງລະງາມກວ່າຮູບເນາະ. ປາກຫວານເດ້ໂຕນີ້. ບໍ່ໄດ້ປາກຫວານດອກ. ມີແຟນລະຫວາ? ຍັງບໍ່ທັນມີເທື່ອ. ເອີ ພໍດີເລີຍ ຂ້ອຍກໍຍັງບໍ່ມີ. ຂໍເບີແອັບໄດ້ບໍ່? ເຈົ້າກໍຕິດຕໍ່ຂ້ອຍທາງເຟສກໍໄດ້. ຂ້ອຍຢາກໄດ້ເບີແອັບຈັ່ງ. ໂອ້ຍ ດຽວເຮົາແຊັດກັນໄປແລ້ວຂ້ອຍຫາໃຫ້ເຈົ້າໂລດ. ມື້ນີ້ຊິໄປໃສຕໍ່? ເພາະວ່າເຂົາຊິມາຫາໝູ່ເຂົາ ແຕ່ໝູ່ເຂົາຢູ່ວັດສີເມືອງນະ ວ່າຊິໄປຫາເຂົາເຈົ້າຢູ່ພຸ້ນແຫຼະ. ອຸ້ຍ ເຮົາໄປນຳເດ້ ພໍດີວ່າງວຽກພໍດີ. ໂດຍ ໄປກໍໄປ. ອຸ້ຍ ເປັນຈັ່ງໃດກີ້ ໂບກມືໃສ່ໄມ້ງາມບໍ່? ໂອ້ຍ ງາມແລ້ວແຫຼະ ນາງງາມເອີຍ. ກໍວ່າແຫຼະ. ອຸ້ຍ ອຸ້ຍ ດຽວນີ້ບໍ່ຢ້ານພໍ່ແມ່ຮ້າຍແລ້ວບໍ່ຄອນ? ບໍ່ໄດ້ຢ້ານເດ້ດຽວນີ້ນະ ບໍ່ເຄີຍຢ້ານຫຍັງ I don't care ເຂົາບອກ. ຫັ້ນນາເນາະ. ອຸ້ຍ ອີກຈຸ້ມຈັກໜຶ່ງກະໄປຫາເງິນ ໄປຫາເງິນແລ້ວກະໄປຜ່າຕັດເພດຢູ່ຕ່າງປະເທດຫັ້ນມາ ເທື່ອບາງໃດ ຊິຖ້າເບິ່ງເດີ. ໂອ້ຍ ມີດອກ ສັ່ງກັນ ໄປຊະ ກູກໍສັ່ງຄືກັນເນາະພີ່. ແຕ່ທີ່ກູງອກ ເອີ ກີ້ ມີແຕ່ມຶງແຫຼະເຂົ້າໃຈກູນະ ໝູ່ແຕ່ລະຄົນ ໂອ້ຍ ບໍ່ເຂົ້າໃຈກູຈັກບາດ. ເອີ ກູຖາມແດ່ ພໍ່ແມ່ມຶງກໍເຂົ້າໃຈມຶງຕິ ໃນສິ່ງທີ່ມຶງເປັນນີ້ນະ? ເພິ່ນກໍບໍ່ໄດ້ເວົ້າຫຍັງໃດລະ. ໂອ້ຍ ບາດພໍ່ແມ່ກູໄດ້ຍອມຮັບກູບໍ່ໄດ້ຈັກຢ່າງ. ກູກໍເຂົ້າໃຈພໍ່ແມ່ມຶງຢູ່ດອກ ເພິ່ນກໍເປັນຄົນມີໜ້າມີຕາໃນສັງຄົມ ເລື່ອງແບບນີ້ນະ ເພິ່ນກໍຢາກອາຍໝູ່ຄູ່ເພິ່ນເນາະ ແຕ່ຄິດອີກແງ່ໜຶ່ງນະ ເພິ່ນກໍຄວນຍອມຮັບໃນສິ່ງທີ່ເຮົາເປັນ ແລະ ເຮົາມັກແດ່. ເອີໆ ກະຢ່າແຫຼະ ກູຊິເຮັດໂຕກູໄປແບບຊີ້ແຫຼະ ເປັນໂຕຂອງຕົວເອງແຫຼະ ແລ້ວກູຊິເຮັດໃຫ້ເຂົາເຈົ້າຍອມຮັບກູໃຫ້ໄດ້. ອີກສັກມື້ໜຶ່ງກູຊິເປັນເຈ້ຄອລລີໃຫ້ໄດ້ ເບິ່ງໄວ້. ເປັນໃຫ້ມັນໄດ້ເດີ. ມື້ອື່ນກູວ່າຊິພາຝົນນະໄປຫາພໍ່ແມ່ກູ ໃຫ້ເພິ່ນຮູ້ຈັກນະ ກູຊິວ່າແນວໃດ? ເອີ ໄປໂລດກະດີລະສ່ຽວ ໄປເລີຍ. ເອົ້າ ມຶງບໍ່ໄປນຳກູບໍ່ມື້ອື່ນ? ກູເບິ່ງກ່ອນ ບາດອັນມີເຄື່ອງອອນລາຍມື້ອື່ນເຂົາໄດ້ສັ່ງບໍ່ ກູເບິ່ງກ່ອນ ລອງຢາກໄປສົ່ງເຄື່ອງເຂົາ. ໂອ້ຍ ມີກໍມື້ອື່ນໄປສົ່ງເຄື່ອງເຂົາ ບໍ່ໄດ້ໄປຫຼອກ. ໄປຊັ້ນນະ ກັບ. ໄປກັບແລງແລ້ວ. ນີ້ຫຍັງຄືວ່າງາມແທ້ເນາະອັນນີ້. ສະບາຍດີແມ່. ສະບາຍດີ. ສະບາຍດີ. ນີ້ຄົນນີ້ບໍທີ່ວ່າຈະມາແນະນຳໃຫ້ແມ່ຮູ້ຈັກ? ໂດຍ ແມ່ນແລ້ວ. ໂດຍ ເຊີນນັ່ງກິນນ້ຳກິນທ່າກ່ອນ. ນັ່ງກ່ອນ. ມີຂອງຝາກ ຜູ້ເຮັດເອງ. ຄືຫຍັງນີ້ນະ? ອັນນີ້ມັນຕົ້ນ. ເອົາ ກິນນ້ຳກິນໃນກ່ອນເນາະ. ໂດຍ. ນີ້ນ້ຳສະໝຸນໄພໃບເຕີຍ ແມ່ເຮັດເອງເລີຍ. ແມ່ ພໍ່ ອັນນີ້ເດ້ ຊື່ຝົນເດີ. ແຊບເນາະ. ຝົນຢູ່ບ້ານໃດລະ? ຢູ່ດົງມັນຊານ. ອັນພວກລູກລົມກັນນະ ພໍ່ແມ່ບໍ່ວ່າຫຍັງບໍ? ໂອ້ຍ ສັງຄົມດຽວນີ້ນະ ມັນປ່ຽນໄປແລ້ວ ພວກລູກມັກຮັກກັນ ສຳລັບແມ່ແລ້ວກໍບໍ່ວ່າຫຍັງດອກ ມີແຕ່ສົ່ງເສີມກັນໃນທາງທີ່ດີກໍພໍແລ້ວ. ແມ່ເວົ້າມາກໍຖືກແລ້ວເນາະ ພວກລູກຮັກແພງກັນ ພໍ່ແມ່ກໍຫ້າມບໍ່ໄດ້ດອກ. ເຕ້ ເຕ້ ໄປ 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 ຟ້າວ. ມຶງກໍໃຈເຢັນແມ້ ໄປວັນເກີດແທ້ ແຟນທັນທີເນາະ ໃຫ້ກູເຮັດຫຼໍ່ໄດ້ແມ້. ໂອ້ຍ ແຕ່ງຕົວຫຼໍ່ ໄປ ໄປ. ເປັນຫຍັງ ເປັນຫຍັງ? ອໍ ແມ່ນ ເປັນຫຍັງກໍ ດຽວມຶງພາກູກັບເດີ. ໄປ ດຽວເຂົາຊິກັບກ່ອນແຫຼະ ເຂົາເມືອພັກຜ່ອນແນ່ເດີ. ເອົາເດີ ຖ້າມີເບີແນ່ເດີ. ດຽວເມືອມັນອອກໂທຫາເດີ. ເອົາໄປ ເອົາໄປ ເອົາໄປ. ເກັບພາກັບກ່ອນ ກັບກ່ອນເດີ. ຂັບລົດດີໆເດີ. ຂອບໃຈເກມທີ່ມາຮ່ວມມື້ນີ້. ສ່ຽວ ມຶງແນ່ໃຈບໍ່ວ່າຊິໄປຫາໝໍ? ເອີ ກູແນ່ໃຈດອກ. ດຽວມຶງພາກູເມືອພັກຢູ່ເຮືອນກໍໄດ້ ເພາະວ່າກູເຄີຍເປັນບາດໜຶ່ງວ່າອາການ. ແມ່ນນະ. ເອີ ຈັ່ງຂຶ້ນລົດ ຂຶ້ນລົດ ດຽວກູໄປສົ່ງເອງ. ເຕ້ ລຸກ ພໍ່ຊິພາໄປຫາໝໍ ໄປໃຫ້ໝໍເບິ່ງອາການຂອງລູກວ່າເປັນຈັ່ງໃດ. ໄປ. ໂດຍ ໂດຍ. ບາຍດີທ່ານໝໍ. ໂອ້ ສະບາຍດີ ເຊີນນັ່ງກ່ອນເນາະ. ເປັນຫຍັງເນາະມື້ນີ້ມາຫາໝໍນີ້? ໂອ້ ມື້ນີ້ວ່າຊິພາລູກຊາຍມາຫາໝໍ ໃຫ້ໝໍກວດເບິ່ງອາການຂອງລູກຊາຍ. ໂອ້ ລອງເວົ້າອາການລອງເບິ່ງດູ. ເວົ້າດູລູກ ອາການຂອງລູກເປັນຈັ່ງໃດ ເວົ້າໃຫ້ໝໍຟັງເບິ່ງ. ຄ່ອນຂ້າງແໜ້ນເອິກໜ້ອຍໜຶ່ງ ແລ້ວກໍຫາຍໃຈຟືດນະ ເວລາຕອນເຊົ້າກໍຈະເປັນໄອເຈັບຄໍ ອາການຈະປະມານນີ້ລະທ່ານໝໍ. ອໍ ຊັ້ນເຂົ້າໄປໃນຫ້ອງກວດກ່ອນເນາະ ແລ້ວໝໍຊິກວດອາການເບິ່ງ. ເຂົ້າໄປຖ້າຢູ່ຫ້ອງໄດ້ບໍ່? ໄດ້ ເຂົ້າໄປເລີຍ. ໝໍໄດ້ກວດອາການເບິ່ງແລ້ວເນາະ ອາການກໍຄືວ່າເປັນໂລກຊິສຕິກໄຟໂບຣຊິສເນາະ ເຊິ່ງເປັນໂລກຕິດຕໍ່ທາງກຳມະພັນ. ພໍ່ເຄີຍມີອາການແບບນີ້ມາກ່ອນບໍ່? ໂອ້ ພໍ່ເກືອບລືມເນາະ ເພາະວ່າພໍ່ເຄີຍເປັນອາການແບບນີ້ມາກ່ອນ ເຊິ່ງພໍ່ເຄີຍໄປຫາໝໍແຫ່ງໜຶ່ງ ໝໍເພິ່ນບອກວ່າເປັນໂລກຊິສຕິກປະມານນີ້ແຫຼະ ພໍ່ກໍບໍ່ຈື່ ຫຼືວ່າເປັນໂລກຕິດຕໍ່ທາງກຳມະພັນ. ໂລກນີ້ນະ ມັນມັກຈະເກີດຂຶ້ນຢູ່ໃນຊ່ວງໄວລຸ້ນ ແລ້ວກະຊ່ວງທີ່ເຮົາເຖົ້າແກ່ຂຶ້ນມາ ແລ້ວມັນມັກເກີດຢູ່ອະໄວຍະວະພາຍໃນຂອງເຮົາ ກໍຄືລະບົບຫາຍໃຈ ແລ້ວກະລະບົບຍ່ອຍອາຫານ ແລ້ວກະລະບົບສືບພັນ. ຖ້າວ່າມັນເກີດຂຶ້ນຢູ່ໃນລະບົບສືບພັນຫັ້ນນະ ອາດຈະເປັນໝັນໄດ້ໃດ໋. ອາການທີ່ນ້ອງເປັນໃນມື້ນີ້ຫັ້ນນະ ໂລກນີ້ມັນເກີດຂຶ້ນຢູ່ໃນຊ່ວງປອດ ຫຼືວ່າລະບົບຫາຍໃຈຂອງນ້ອງ ແຕ່ສິ່ງແວດລ້ອມ ຂີ້ຝຸ່ນຕ່າງໆ ມັນກະມີຜົນກະທົບ. ຫຼັກໆ ມັນກະແມ່ນຕິດຕໍ່ມາທາງກຳມະພັນຫັ້ນແຫຼະ. ຕິດຕໍ່ມາຈາກກຳມະພັນ. ແມ່ນ. ແຕ່ສຳລັບມື້ນີ້ນະ ໝໍຈະຈັດຢາໃຫ້ໄປກິນເພື່ອບັນເທົາອາການກ່ອນ. ໂດຍ ໂດຍ. ມື້ນີ້ໝໍຈະຈັດຢາໃຫ້ໄປກິນເພື່ອບັນເທົາອາການກ່ອນ. ໂດຍ ໂດຍ. ວິທີກິນຫັ້ນໝໍໄດ້ຂຽນໄວ້ໃນນີ້ແລ້ວເດີ. ໂດຍ ມີແຕ່ໄປກິນຕາມນີ້ກ່ອນເນາະ. ໂດຍ. ຖ້າວ່າອາການເປັນແນວໃດນະ ມັນຍັງບໍ່ເຊົາ ມາປຶກສາໝໍໄດ້. ໂດຍ ໂດຍ. ຖ້າກັບບ້ານໄປກິນແລ້ວຍັງມີອາການຄືເກົ່າ ດຽວຊິມາຫາທ່ານໝໍຕື່ມອີກ. ໂດຍ. ຂອບໃຈ. ໂດຍ. ຂອບໃຈທ່ານໝໍ ກັບກ່ອນ. ໂດຍ. ເອົາຕິ ເພິ່ນຍັງບໍ່ທັນກັບຢູ່ຫວາ? ບໍ່ ເຂົາຍັງຖ້ານ້ອງເຂົາ ນ້ອງເຂົາຍັງບໍ່ທັນເລີກຮຽນຊ້ຳ. ອໍ ເພິ່ນໄປຫາໝໍມານະ ໝໍເພິ່ນວ່າຫຍັງແດ່? ກະບໍ່ໄດ້ເວົ້າຫຍັງຫຼາຍດອກ ກະບໍ່ໄດ້ເປັນຫຍັງຫຼາຍ ເພາະວ່າຊ່ວງນີ້ອາກາດໜາວໆແດ່ຫັ້ນນະ ໝໍເພິ່ນວ່າເປັນຫວັດໜ້ອຍໜຶ່ງຫັ້ນນະ. ກະດີແລ້ວ ເຂົາກະເປັນຫ່ວງ. ເອີ ແມ່ນວ່າເປັນຫ່ວງແທ້ນີ້. ແມ່ນແຫຼະເນາະ ເຮົາເປັນແຟນກັນ ຊິບໍ່ໃຫ້ເປັນຫ່ວງຈັ່ງໃດ? ອໍ ຂອບໃຈຫຼາຍຊັ້ນນະທີ່ເປັນຫ່ວງ. ຈົນປານນີ້ແລ້ວນ້ອງເພິ່ນຍັງບໍ່ມາຢູ່ຫວາ? ກະຄືຊິໃກ້ຊິເລີກແລ້ວຕິ ແຕ່ວ່າກະຍັງບໍ່ຮູ້ຢູ່ ຍັງບໍ່ເຫັນມານີ້. ຄັນຊັ້ນເຂົາຊິກັບກ່ອນເດີ ເພາະວ່າອາຍເຂົາມາຖ້າ. ໂອ້ ຊິກັບແລ້ວບໍ? ໂດຍ. ຊັ້ນຄ່ອຍກັບແຫຼະ ຮອດເຮືອນຮອດຫຍັງໂທຫາແດ່. ຂອບໃຈ ຂອບໃຈ ກັບກ່ອນ. ຄ່ອຍໆເດີ. ຂອບໃຈ. ເອົາ ຊິກັບ. ແມ່ນແຫຼະ ຊິກັບແລ້ວ ເພິ່ນບໍ່ກັບຢູ່ຫວາ? ຍັງ ຍັງ. ໄປຫາເຈ້ຫວາ? ແມ່ນ. ຊັ້ນເຂົາກັບກ່ອນ. ເຮີ້ຍ ມຶງເປັນຈັ່ງໃດ ໄຄແດ່ແລ້ວບໍ່? ວ່າໄປຫາໝໍມາ ໝໍວ່າມຶງເປັນຈັ່ງໃດ? ກູໄປກວດແລ້ວ ໝໍເພິ່ນວ່າກູຕິດໂລກທາງກຳມະພັນ ເຊິ່ງໂລກນີ້ມັນກະຕິດກັບຈາກສາຍເລືອດພໍ່ກູຫັ້ນແຫຼະ. ຖ້າກໍລະນີມັນເກີດກັບອະໄວຍະວະເພດກູນະ ກູອາດຈະບໍ່ມີລູກ. ເຮີ້ຍ ມຶງເປັນຜູ້ຊາຍຊິມີລູກໄດ້ຊັ້ນບໍ? ມຶງບ້າຫວາ? ກູໝາຍຄວາມວ່າກູເປັນໝັນ ກູຊີຣຽສຢູ່ ມຶງກະຈິງຈັງນະແມ້. ໂອ້ ບັກອັນນີ້. ບໍ່ເປັນຫຍັງຕິ ແຕ່ພໍ່ມຶງກະຍັງເຮັດມຶງອອກມາໄດ້. ມັນກະອາດເປັນໄປໄດ້ ຄືກັນກັບເຮົາຮຽນວິຊາກຳມະພັນຫັ້ນເດ. ມຶງໄດ້ຍິນບໍ່ ທີ່ອາຈານອະທິບາຍຫັ້ນ? ກໍໄດ້ຍິນ ໄດ້ຍິນຢູ່. ມັນກະມີຫຼາຍກໍລະນີແຫຼະ ບາງທີມັນຜິດພາດມາ ກະເຮັດໃຫ້ກູບໍ່ມີລູກໄດ້ ກູກະເປັນໝັນ. ເອົ້າ ຄືເຫັນກາຍໄປມື້ໜຶ່ງນີ້ນະ. ເອົ້າ ຍັງຄິດຮອດເຂົາຢູ່ຫວານີ້? ໂອ້ ເຂົາລືມປຶ້ມ ວ່າຊິກັບມາເອົາປຶ້ມ. ນີ້ຫວາ? ແມ່ນແຫຼະ. ຕົວນີ້ຫວາ? ຂອບໃຈ. ກັບລະ. ແມ່ນ ກັບກ່ອນ. ຄ່ອຍໆໄດ໋. ເຈ້ ເພິ່ນເຮັດຫຍັງ? ອ່ານບົດຮຽນພິເສດມື້ນີ້ເດ້. ເບິ່ງເພື່ອເຂົາເດ້ ເຂົາບໍ່ໄດ້ເບິ່ງຫຍັງເລີຍ. ໂອ້ ໃຫ້ເບິ່ງເພື່ອອີກ ວ່າຊິຖ້າກາຍນຳເຂົາ ບໍ່ຕິ. ເຂົາບໍ່ໄດ້ເບິ່ງຫຍັງເລື່ອງນີ້ນະ. ອັນແມ່ ວິຊານີ້ເພິ່ນແຮ່ງເຄັ່ງເດ້ຮະ ເພິ່ນບໍ່ໃຫ້ເຮົາກາຍດອກ ອາໄສເລົ່າເອົາຢ່າງດຽວເດ້ນີ້ ຄວາມຈື່. ເຕ້ ເຂົາມີເລື່ອງຊິບອກ. ເລື່ອງອີ່ຫຍັງ? ເຂົາວ່າເຮົາເລີກເປັນແຟນກັນເຖາະ ເປັນໝູ່ກັນຄືເກົ່າ. ເປັນຫຍັງນີ້ ເມັນບໍ່ມາຫວາ? ຄືວ່າອາລົມດີນີ້. ເຂົາເວົ້າແທ້. ເປັນຫຍັງ? ເຂົາມີເຫດຜົນຂອງເຂົາ ເຂົາຂໍໂທດ. ເຫດຜົນອີ່ຫຍັງຂອງເພິ່ນ? ເພິ່ນລອງເວົ້າມາເບິ່ງດູ. ເພິ່ນຊິໃຫ້ເຂົາເວົ້າແທ້ຫວາ? ເຂົາຮັບໄດ້ທຸກຢ່າງ ມີເຫດຜົນຫຍັງເວົ້າມາໂລດ. ເອົ້າ ກະໂລກປະຈຳໂຕຂອງເພິ່ນຫັ້ນເດ ເຂົາໄດ້ຍິນເພິ່ນກັບເຈມລົມກັນວ່າເພິ່ນເປັນໂລກຕິດຕໍ່ທາງກຳມະພັນ. ຖ້າເຮົາແຕ່ງງານກັນໄປໃນອະນາຄົດ ເຂົາກໍຢາກມີຄອບຄົວທີ່ສົມບູນແບບທຸກຢ່າງ. ເພິ່ນເຂົ້າໃຈເຂົາເນາະ. ເອົ້າ ແລ້ວທາງຫຼັງທີ່ຜ່ານມາໝາຍຄວາມວ່າຈັ່ງໃດ? ມັນຜ່ານມາແລ້ວເຕ້. ເອົ້າ ຄືເວົ້າຈັ່ງຊີ້? ເຂົາຂໍໂທດ ເຂົາຮັບບໍ່ໄດ້ໃນສິ່ງທີ່ເພິ່ນເປັນ. ເຂົ້າໃຈກັນເນາະໃນສິ່ງນີ້. ເອົາ ນ້ຳ ຄືວ່າຈັ່ງຊີ້? ນີ້ໆໆ ມຶງເບິ່ງນີ້ ຊຸດນີ້ ມຶງວ່າງາມບໍ່? ເອີ ງາມຢູ່. ເໝາະສົມກັບກູບໍ່ ຄັນກູໃສ່ນະ? ງາມໄດ໋ ຊຸດນີ້. ໂອ້ຍ ງາມໆ ງາມຄັກ. ໂອ້ຍ ວ່າແຕ່ເບິ່ງໂມງກ່ອນເດ້ ຮອດເວລາແລ້ວ. ໄປເບິ່ງຜູ້ບ່າວໄປ ຜູ້ບ່າວເຕະຕໍ່. ມື້ນີ້ຫ້ອງຜູ້ຊາຍຫ້ອງເຮົາກໍເຕະຕໍ່ເດ້ຫັ້ນ. ມັນຊິດີຢູ່ບໍ່? ມື້ນີ້ເຕ້ເພິ່ນກໍໄປເຕະຕໍ່ໄດ໋. ໂອ້ຍ ຊິໄປຊ້າເຮັດຫຍັງ ເລີກກັນແລ້ວ ໄປໂລດ ໄປໂລດ. ອ່ະໆ ໄປຊະນະ ບາງທີໄດ້ແຟນໃໝ່. ເອີ ໄປ ໄປ ໄປ. ເອີ ແມ່ນເດ້ ເຂົ້າຕາເບິ່ງຢູ່. ອັນເຕະຕໍ່ແລ້ວ. ໂອ້ຍ ມຶງກໍໄດ້ ຈັ່ງແມ່ນໃຈຮ້ອນເນາະ. ໂອ້ຍ ເຮີ້ຍ ນ້ຳ ມື້ກີ້ນະ ກູເຊຍຕໍ່ ເຊຍແທ້ເຊຍວ່າຈົນເຈັບຄໍ ກູຊິໄປຊື້ເປັບຊີກ່ອນເດີ. ມຶງນັ່ງຖ້າກູຢູ່ນີ້ ເພາະວ່າແມ່ນຜູ້ຍິງຂອງເຮົາຍັງຊິເຕະອີກ. ຖ້າກູຢູ່ນີ້ເດີ ໄປຊື້ເປັບຊີແປັບໜຶ່ງ. ຖາມຂໍນ້ຳໜ່ອຍໄດ້ບໍ່? ໂດຍ ໄດ້. ຂອບໃຈ. ເມື່ອກີ້ຈະມາເຊຍຂ້ອຍ ຄິດແມ່ນຮູ້ເດ້. ບໍ່ນາ ຂ້ອຍມາເຊຍຫ້ອງຂ້ອຍ. ເຈົ້າຊື່ຫຍັງ? ຂ້ອຍຊື່ນ້ຳ. ເຈົ້າເດ? ຂ້ອຍຊື່ບີເດີ ຍິນດີທີ່ຮູ້ຈັກນະ. ຄືກັນ. ເຈົ້າມີແຟນ? ຂ້ອຍຍັງບໍ່ທັນມີ. ເຈົ້າເດ? ຂ້ອຍມີແລ້ວ. ເຈົ້າຫັ້ນແຫຼະ. ເອົາ ເວົ້າແບບນີ້ໃຫ້ເຂີນແດ່. ໄດ້ ຂ້ອຍຢາກຈະຮູ້ເລື່ອງນີ້ຫຼາຍໆ ເພາະວ່າຂ້ອຍຈະຫາອ້າຍຄົນໃໝ່. ທ້າຍຄອບຄົວຂອງເຮົາກໍມາປອງດອງເປັນທອງແຜ່ນດຽວກັນເນາະ. ແມ່ນໆ. ມຶງຫັ້ນແຫຼະ ທ່ຽວມາຫາແຕ່ກູ ທີ່ແທ້ກໍລັກມັກນ້ອງສາວກູ. ເອົ້າ ໃຜຊິຮູ້ເນາະ ເລື່ອງພົມລິຂິດ. ແລ້ວມຶງນີ້ໄປເຫັນມານີຢູ່ໃສ? ກູຍັງບໍ່ຮູ້ເລື່ອງເລີຍ. ກູກໍພົມລິຂິດຄືກັນ. ນັ້ນວ່າແຕ່ກູ. ໂອ້ຍ ຂໍໂທດອີ່ຫຼີ ເມື່ອກີ້ນີ້ບໍ່ເຫັນ ເປັນຫຍັງຫຼາຍບໍ່ນີ້? ໂດຍ ບໍ່ເປັນຫຍັງຫຼາຍ. ມາແລ່ນຄົນດຽວ? ໂດຍ ແມ່ນແຫຼະ. ຂໍແລ່ນນຳໄດ້ບໍ່? ໂດຍ ໄດ້. ໂອ້ຍ ຈະແມ່ນມີສະເໜ່ເນາະ. ໂອ້ ຊ່ວຍບໍ່ໄດ້ແລ້ວ ຄົນມັນຫຼໍ່ເນາະ. ໂອ້ ກໍຫຼໍ່ຄືພໍ່ຫັ້ນແຫຼະເນາະ ແມ່ເນາະ. ໂອ້ຍ ເຈົ້າກໍໂທດເນາະ. ເອີ ແລ້ວມື້ນີ້ກີ້ກັບຝົນໄປໃສ ຄືບໍ່ມາກິນເຂົ້ານຳເຮົາ? ກີ້ກັບຝົນຄາວຽກ ບໍ່ໄດ້ມາຊ້ຳ. ໂອ້ຍ ມາ ມາເວົ້າຄວາມເກົ່າຄວາມຫຼັງຢູ່ນີ້. ມາພໍ່ດອງແມ່ດອງ. ເອົ້າ ລູກ ຫາກັນກິນເຂົ້າກິນນ້ຳນີ້ນະ. ມາກິນ ກິນ ເອົ້າ ກິນເຂົ້າ. ເຂົ້າມາດູ. ແນວຢູ່ນີ້ກໍມີ. ເອົ້າ ນີ້ນະ ມາກິນຫວາ ເຂົ້າມານີ້. ກິນເລີຍ. ໂອ້ ຂອງມຶງ ເຈົ້າເບິ່ງອັນນີ້ດູນີ້ນະ ຄືມາງາມແທ້ ຊື້ໃຫ້ຂ້ອຍຈັກອັນດູນີ້ນະ. ໂອ້ຍ ເຈົ້າກໍເບິ່ງສະພາບເຈົ້າແດ່ ຢາກໄດ້ເຄື່ອງຂອງຫຍັງກະ. ໂອ້ຍ ເຈົ້າກໍໄດ້ ຂ້ອຍກໍຍັງໜຸ່ມຢູ່. ເອົ້າ ມາລະ. ສະບາຍດີແມ່ພໍ່. ເອີ ອ້າວ ສະບາຍດີລູກ. ພໍ່ແມ່ ມື້ນີ້ລູກພາວ່າທີ່ລູກເຂີຍເຈົ້າມາຫາ. ລູກຂ້ອຍນີ້ຄືມາຄັກແທ້ບັດນີ້ເນາະ. ເອີ ເອົາ. ເອົາ ລູກຊື່ຫຍັງນີ້? ລູກຊື່ວີພໍ່. ອໍ ຮຽນຫ້ອງດຽວກັນນະ? ຮຽນຄົນລະຫ້ອງກັນ. ອໍ ແລ້ວລູກຢູ່ບ້ານໃດລະ? ຢູ່ຫາດຊາຍຂາວ. ໂອ້ ພໍ່ແມ່ລູກເຮັດວຽກອີ່ຫຍັງ? ເຂົາເຈົ້າປູກຜັກຂາຍໃນຕະຫຼາດ. ໂອ້ ດູໝັ່ນເນາະ. ໂດຍ. ເອົາ ມາກິນເຂົ້າກິນນ້ຳແລ້ວບໍ່ຫັ້ນ? ກິນແລ້ວແມ່. ກິນແລ້ວເດີລູກເອີຍ. ໂດຍ. ພໍ່ແມ່ລູກຂໍກັບກ່ອນເດີ. ຊິກັບແລ້ວຫວາ? ໂດຍພໍ່. ເອີ ເບິ່ງເມືອກະລະມັດລະວັງໃນຂີ່ລົດຂີ່ລາງກະ. ໂດຍ ຂອບໃຈ. ເບິ່ງມີເວລາກະມາຫຼິ້ນນຳພໍ່ນຳແມ່ແດ່. ມາ ຊິມາຕະຫຼອດຢູ່. ກັບກ່ອນ. ສະບາຍ. ນ້ຳໄປສົ່ງອ້າຍໄປ. ໂດຍ. ໂອ້ ພໍ່ເບິ່ງ ເຮົາວ່າອາທິດໜ້າເຮົາໄປຫຼິ້ນບໍ ໄປຫຼິ້ນຕາດເນາະ. ກະດີຄືກັນນະ. ເດ້ ເດ້ ນ້ຳມັນກໍມາເດ້ ຖາມມັນ. ຖາມມັນ ລູກຊິໄປເຮົາ. ລູກມີເລື່ອງຊິບອກພໍ່ກັບແມ່. ຄືແບບວ່າ ມື້ນີ້ນີ້ວີເພິ່ນນັດກັບລູກໄວ້ວ່າຊິພາແມ່ມາກິນເຂົ້າຢູ່ເຮືອນນີ້ ແລ້ວກະຊິມາລົມເລື່ອງລູກກັບເພິ່ນແດ່. ໂອ້ ພໍດີເລີຍ ລູກກະຮຽນຈົບແລ້ວເນາະ. ພໍ່ກະມີເລື່ອງຊິລົມນຳພໍ່ແມ່ວີຄືກັນ ວ່າພໍ່ກໍບໍ່ຮູ້ເປັນຫຍັງວ່າ ພໍ່ໄປຖືກຊະຕາກັບວີ. ອ່ະ ແມ່ກໍຄືກັນ ແມ່ກໍຢາກຮູ້ວ່າຄອບຄົວເຂົາເຈົ້າຫັ້ນນະເປັນແນວໃດ. ມີແຕ່ມາມື້ນີ້ເນາະ. ໂດຍ ມາມື້ນີ້ແຫຼະ. ເອີ ແມ່ຊິແຕ່ງຢູ່ແຕ່ງກິນໄວ້ໃຫ້. ໂດຍ. ສະບາຍດີແມ່. ໂດຍ ສະບາຍດີລູກ. ອ່ະ ເຊີນເຂົ້າ. ມາລະບໍນີ້? ໂດຍ. ອໍ ສະບາຍດີເດີ ສະບາຍດີ ສະບາຍດີ. ເອົ້າ ເຊີນນັ່ງຂ້າງໃນເລີຍ ພາກັນເຂົ້າໄປນັ່ງຂ້າງໃນເລີຍເດີ ເຂົ້າມາເດີ. ເຊີນນັ່ງເລີຍ ຕາມສະບາຍ ຕາມສະບາຍ ບໍ່ຕ້ອງເກງໃຈ. ສະບາຍດີ ສະບາຍດີ. ເອົ້າ ແມ່ວີວະນີ້? ໂດຍ ແມ່ນລະພໍ່ ແມ່ລູກເອງ. ເປັນຫຍັງ ນັ່ງ ນັ່ງ ນັ່ງ. ເອົາ ເຊີນ ເຊີນ ເຊີນນັ່ງເລີຍ. ນັ່ງ ນັ່ງ. ໂອ້ຍ ມາມື້ນີ້ກໍບໍ່ມີຫຍັງມາຕ້ອນມາຝາກ ຟ້າວແຮງຫັ້ນນະ. ໂອ້ຍ ບໍ່ເປັນຫຍັງ ມາຢ້ຽມມາຢາມກັນກໍດີໃຈພໍແຮງແລ້ວ. ມື້ນີ້ກໍຢູ່ກິນເຂົ້າກິນນ້ຳນຳກັນກ່ອນຕິມື້ນີ້. ໂອ້ຍ ກໍວ່າຊັ້ນແຫຼະ. ພໍດີຂ້ອຍກໍກຽມຂອງຢູ່ຂອງກິນໄວ້ໃນເຮືອນຄົວ. ນ້ຳໄປເບິ່ງເດີ ອາຫານການກິນມີຫຍັງກະຫາມາສູ່ອ້າຍກັບແມ່ກິນເດີ. ໂດຍ ໂດຍ ອາ ໄປເບິ່ງກິນ. ໄປເຂົ້າໄປນ້ຳ ໄປນ້ຳ ໄປເຮັດຊ່ອຍ. ໂດຍ ໄປ. ອ້າວ ພໍ່ບີເພິ່ນໄປໃສ ເພິ່ນຄືບໍ່ມານຳ? ໂອ້ຍ ພໍ່ບີຫັ້ນນະ ເສຍແຕ່ບີຍັງນ້ອຍໆພຸ້ນ. ໂອ້ ແມ່ນຫວາ? ໂອ້ ເສຍໃຈນຳເດີ ເສຍໃຈນຳ. ຂອບໃຈ ຂອບໃຈ. ໂອ້ ອັນ ລູກຄ້າໂທມາ ດຽວຂໍອະນຸຍາດໄປເບິ່ງໂທລະສັບກ່ອນເດີ. ເຊີນ ເອົາ ເຊີນ ໄປໜ້າ ເຊີນ ໄປຕາ. ຂ້ອຍບໍ່ຄິດເລີຍວ່າເຈົ້າຊິເປັນແມ່ຂອງບີ. ເຈົ້າຫາຍໄປໃສມາ? ຂ້ອຍພະຍາຍາມຕິດຕໍ່ຫາເຈົ້າກໍບໍ່ໄດ້ ໄປຫາຢູ່ຫ້ອງເຊົ່າບ່ອນເຮົາເຄີຍຢູ່ນຳກັນກໍບໍ່ເຫັນ. ໂອ້ຍ ຄອບຄົວຂ້ອຍມີຄວາມຈຳເປັນຫຼາຍຢ່າງ ຂ້ອຍຈຶ່ງໄດ້ຍ້າຍໄປຢູ່ນຳຄອບຄົວຢ່າງກະທັນຫັນ ກໍເລີຍບໍ່ໄດ້ບອກເຈົ້າ. ເປັນຈັ່ງໃດເຈົ້າຫາ ສະບາຍດີຢູ່ບໍ່? ກໍສະບາຍດີ. ຈັກເປັນຫຍັງຂ້ອຍຄືຮູ້ສຶກຖືກຊະຕາກັບບີແທ້. ໂອ້ຍ ບີບໍ່ແມ່ນລູກເຈົ້າໃດ໋. ເອົ້າ ເຈົ້າຄືເຮັດໜ້າຕົກໃຈແທ້? ບໍ່ໄດ້ຕົກໃຈນະ. ເຈົ້າເຮັດແບບນີ້ເຮັດໃຫ້ຂ້ອຍຄິດໃດ໋ ເພາະວ່າຜ່ານມາເຮົາເຄີຍຢູ່ ເຄີຍຜູກພັນກັນດີ ຢູ່ດີໆເຈົ້າກໍຫາຍໄປ ແຮ່ງເຮັດໃຫ້ຂ້ອຍຄິດ. ຂ້ອຍຊິຫາທາງພິສູດໃຫ້ໄດ້ວ່າບີແມ່ນລູກໃຜ. ເຈົ້າຈື່ໄວ້ໂລດ ບີບໍ່ແມ່ນລູກເຈົ້າ ບີເປັນລູກຂ້ອຍ. ຂ້ອຍລ້ຽງບີມາແຕ່ຍັງນ້ອຍ. ໂອ້ຍ ຂ້ອຍຊິກັບແລ້ວເດີ. ເອົ້າ ຄືບີກັບບ້ານລູກ. ເອົ້າ ຄືຊິກັບໄວແທ້ ບໍ່ທັນໄດ້ກິນເຂົ້າກິນນ້ຳຢູ່. ນີ້ແມ່ ຟ້າວໄດ້ກັບນະ. ໂອ້ຍ ແມ່ຮູ້ສຶກບໍ່ສະບາຍ ເຈັບຫົວຫັ້ນນະ. ສະບາຍ ຊັ້ນ ອັນນ່າ ຝາກພໍ່ແມ່ເດີ ຂ້ອຍກັບແມ່ຊິກັບແລ້ວ. ອໍ ໄດ້ໆ ກັບກ່ອນເດີພໍ່. ໄປ ກັບ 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 ກັບ. ນ້ຳ ນ້ຳ ຫາພໍ່ດູ. ໂດຍ. ມີຫຍັງບໍ່ພໍ່? ມື້ອື່ນຫັ້ນນາ ພໍ່ຢາກໃຫ້ນ້ຳຫັ້ນບອກບີມາຫາພໍ່ຢູ່ຄລີນິກເດີ. ເອົ້າ ບອກໃຫ້ລາວມາເຮັດຫຍັງ? ພໍ່ຈະພິສູດບາງຢ່າງ. ພິສູດບາງຢ່າງ? ພິສູດຫຍັງລະ? ແລ້ວລູກເຮົາຊິຮູ້ດອກ. ຄລີນິກຢູ່ໃສ? ແລ້ວພໍ່ເຮົາຊິບອກລູກອີກເທື່ອໜຶ່ງ. ອໍ ຄັນຊັ້ນລູກຊິໂທບອກບີໃຫ້ຊັ້ນ. ສະບາຍດີພໍ່. ສະບາຍດີ. ພໍ່ນັດລູກມາເຮັດຫຍັງມື້ນີ້? ພໍ່ນັດລູກມາ ເພື່ອຈະພາລູກໄປພິສູດຄວາມຈິງບາງຢ່າງ. ພິສູດຫຍັງລະພໍ່? ສະໄໝນັ້ນພໍ່ເຄີຍລົມກັບແມ່ລູກນະ ແລະ ພໍດີແມ່ລູກຫາຍໄປ ພໍ່ຕິດຕໍ່ຫາກໍບໍ່ໄດ້ ແລະ ພໍດີພໍ່ເຫັນລູກຄັ້ງທຳອິດ ພໍ່ກໍຮູ້ສຶກວ່າຖືກຊະຕາກັບລູກ. ໂອ້ ດີໆລະ ເພາະວ່າລູກກໍຢາກຮູ້ຄືກັນວ່າແມ່ນພໍ່ເຮົາ ຫຼືວ່າແມ່ນໃຜ ເພາະວ່າແມ່ກໍບໍ່ເຄີຍເລົ່າໃຫ້ລູກຟັງຈັກເທື່ອນະ. ຄັນຊັ້ນໄປ. ໂດຍພໍ່. ສະບາຍດີ. ເຈົ້າ ສະບາຍດີ. ເຊີນນັ່ງກ່ອນ. ໂດຍ ມື້ນີ້ມາຫາໝໍ ມີຫຍັງໃຫ້ໝໍຊ່ອຍບໍ່? ຄືວ່າພວກຂ້ອຍສອງຄົນຢາກມາພິສູດຄວາມເປັນພໍ່ລູກນະ ທ່ານໝໍພໍມີວິທີໃດທີ່ຈະຊ່ວຍພິສູດໄດ້ບໍ່? ໂດຍ ມັນກໍມີຫຼາຍວິທີຢູ່ເນາະ. ເຮົາສາມາດເອົາເລັບມື ຫຼື ເສັ້ນຜົມ ແລະ ຖ້າຢາກໃຫ້ແມ່ນຍຳທີ່ສຸດ ເຈົ້າກໍຕ້ອງໄດ້ເຈາະເລືອດຂອງເຈົ້າມາກວດເພື່ອພິສູດ. ຄັນຊັ້ນຕົກລົງພວກຂ້ອຍສອງຄົນຈະເຈາະເລືອດເພື່ອພິສູດ. ໂດຍ ຊັ້ນເຊີນເຂົ້າໄປຫາໝໍຢູ່ໃນຫ້ອງກວດກັນເດີ. ໂດຍ ໂດຍ ທ່ານໝໍ. ສຳລັບການກວດ DNA ເນາະ ມັນຕ້ອງໃຊ້ເວລາເພື່ອວິໄຈຜົນປະມານ 3-4 ມື້ເນາະ. ຄັນຜົນອອກມາແລ້ວ ດຽວໝໍຈະຕິດຕໍ່ຫາພວກເຈົ້າເດີ ໃຫ້ພວກເຈົ້າມາຮັບຜົນການກວດ. ໂດຍ ໂດຍ. ຄັນຊັ້ນພວກເຮົາຂໍກັບກ່ອນນະ. ໂດຍ. ຂອບໃຈເນາະ. ໂອ້ຍ ໃຜໂທມາ? ໂອ້ຍ ພໍ່ກູ. ອາໂຫຼ. ອາໂຫຼ ລູກຄອນບໍ? ລູກບໍ່ມີວຽກບໍ? ໂດຍ. ມາຫາພໍ່ໄດ້ບໍ່ດຽວນີ້? ພໍ່ມີເລື່ອງສຳຄັນຊິລົມນຳ. ເອີ ແລ້ວເຮົາຊິໄປດຽວນີ້ແຫຼະ. ເອີ ຫູ້ ມີວຽກຫຍັງເນາະຕອນນີ້. ອີເປ້ ມາເຮັດຫຍັງນີ້? ມາວຽກ. ເອົ້າ ໃຜອະ? ເຈົ້າແມ່ນໃຜນີ້? ອ້າວ ກະຄອນລີຫັ້ນເດ ບໍ່ຈື່ຫວາ? ຄອນລີໃສ? ເອົ້າ ກະຄອນລີ ຄອນລີຫັ້ນເດ ບໍ່ຈື່ຫວາ ຄອນຫັ້ນນາ. ໂອ້ຍ ອີຄອນລີ ກູຈະບໍ່ຈື່ມຶງນະ. ໂອ້ຍ ດຽວນີ້ງາມເນາະ. ແທ້ລະເນາະ. ເປັນສາວເຕັມໂຕແລ້ວເດ. ມຶງມາຫຍັງນີ້? ເອີ ກູມາຫາໝູ່ ຂ້ອຍຊວນກັນໄປຫຼິ້ນ. ອໍ ໂອ້ ດຽວນີ້ງາມເນາະ ໄປເຮັດຫຍັງມານີ້? ໂອ້ຍ ກະມຶງຈື່ຄຳກູເວົ້າໄດ້ບໍ່ ຕອນຮຽນຫັ້ນເດ? ເອີ ກູກະຈື່ຢູ່ ມຶງເຮັດໄດ້ຕາມມຶງເວົ້າ ກູກະດີໃຈນຳມຶງ. ເອີ ແລ້ວມຶງຊິໄປໃສນີ້? ກູຊິໄປຫາພໍ່ກູຢູ່ເຮືອນ ລາວໂທມາ ມີວຽກຊິເວົ້ານຳວ່າຊັ້ນແຫຼະ. ໄປຊະດີຊັ້ນນະ. ເອີ ກູຊິໄປຫາໝູ່ກູນະ. ເອີ ກູໄປແລ້ວເດີ ເຈີກັນໃໝ່ ບາຍບາຍ. ໂອ້ຍເນາະ ຈັກຊິໃຫ້ມາເຮັດຫຍັງບຸ ຮ້ອນກະຮ້ອນ ບໍ່ໄດ້ຢາກມາຈັກໜ້ອຍເຮືອນຫຼັງນີ້ນະ. ເດ້ ຄອນລີມາແລ້ວເດ້. ສະບາຍດີພໍ່ແມ່. ເປັນຈັ່ງໃດດຽວນີ້ເຈົ້າໄປຂາຍເຄື່ອງ? ຂາຍດີ. ເອົ້າ ພໍ່ ເອີ້ນລູກມາອີກນະ ມີເລື່ອງຫຍັງຊິລົມນຳ? ອັນເນາະ ທີ່ພໍ່ເອີ້ນທຸກຄົນມາໃນມື້ນີ້ ກໍຢາກໃຫ້ທຸກຄົນມາຟັງຜົນກວດ DNA ຂອງພໍ່ກັບບີເນາະ ທີ່ວ່າໄດ້ໄປກວດ DNA ເມື່ອວານນີ້ຢູ່ຄລີນິກເນາະ. ເປັນຫຍັງຕ້ອງກວດ DNA? ເປັນຫຍັງຕ້ອງກວດ? ຂ້ອຍງົງໄປເບິດແລ້ວ. ແມ່ນແລ້ວ ຄືບໍ່ເຂົ້າໃຈມັນເລີຍ. ມັນຄືອີ່ຫຍັງ? ເຈົ້າກັບບີເປັນພໍ່ລູກກັນ. ແມ່ນແລ້ວ. ມັນໝາຍຄວາມວ່າຈັ່ງໃດ? ຕະຫຼອດເວລາທີ່ຜ່ານມາ ເຈົ້າຕົວະຂ້ອຍ. ເມື່ອກ່ອນເຈົ້າວ່າເຈົ້າໄປເຮັດວຽກ, ທີ່ຈິງແລ້ວເຈົ້າໄປມີເມຍນ້ອຍ, ເຈົ້າໄປມີຄອບຄົວຄົນອື່ນ. ເຈົ້າເຮັດຈັ່ງຊີ້ກັບຂ້ອຍໄດ້ຈັ່ງໃດ? ພໍແລ້ວ ພໍແລ້ວ ພໍແລ້ວ. ເຈົ້າເຮັດຈັ່ງຊີ້ກັບຂ້ອຍໄດ້ຈັ່ງໃດ? ເປັນຫຍັງເຈົ້າເຮັດກັບຂ້ອຍຈັ່ງຊີ້? ເປັນຫຍັງເຈົ້າກໍເຮັດກັບຂ້ອຍຈັ່ງຊີ້? ບີ ເຂົາບໍ່ຄິດເລີຍວ່າເລື່ອງມັນຈະເປັນແບບນີ້. ທີ່ຜ່ານມາເຮົາຮັກ ແລະ ຜູກພັນກັນມາຕະຫຼອດ. ບໍ່ຄິດເລີຍວ່າມື້ນີ້ມັນຈະເປັນແບບນີ້. ຂໍໂທດນະ, ຂໍໂທດແທນແມ່ ແລ້ວກະທຸກໆຢ່າງທີ່ຜ່ານມາ. ເຮົາຮັກກັນໄດ໋, ເຖິງເຮົາຈະບໍ່ໄດ້ເປັນຜົວເມຍຮັກແພງກັນກໍຢ່າ, ແຕ່ເຮົາເປັນອ້າຍນ້ອງກັນໄດ້. ແຕ່ເຂົາທຳໃຈບໍ່ໄດ້, ມັນໄວເກີນໄປ.